ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ. ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ສຳຄັນເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ປະທານາທິບໍດີອາເມລິກາເດີນທາງມາຮອດນະຄອນຫຼວງປັກກິ່ງ. ໂດຍຕອບສະໜອງຕາມຄຳເຊີນຂອງທ່ານ ສີຈິ້ນຜິງ ປະທານປະເທດຈີນ, ທ່ານ ໂດນັລ ທຣຳ ປະທານາທິບໍດີອາເມລິກາ ໄດ້ເດີນທາງດ້ວຍເຮືອບິນພິເສດມາຮອດນະຄອນຫຼວງປັກກິ່ງຂອງຈີນ ໃນຕອນແລງວັນທີ 13 ພຶດສະພານີ້ ເພື່ອເຄື່ອນໄຫວຢ້ຽມຢາມຈີນທາງລັດຖະກິດ ໃນລະຫວ່າງວັນທີ 13 ຫາ 15 ພຶດສະພານີ້. ນີ້ແມ່ນການພົບປະກັນແບບເຊິ່ງໜ້າຄັ້ງທີສອງ ລະຫວ່າງປະມຸກລັດຈີນ-ອາເມລິກາ ຫຼັງຈາກການພົບປະກັນຢູ່ນະຄອນບູຊານຂອງສາທາລະນະລັດເກົາຫຼີ ໃນເດືອນຕຸລາປີ 2025, ທັງເປັນການຢ້ຽມຢາມຈີນຄັ້ງທຳອິດຂອງປະທານາທິບໍດີອາເມລິກາໃນຮອບ 9 ປີ. ທ່ານ ສີຈິ້ນຜິງ ແລະ ທ່ານ ໂດນັລ ທຣຳ ຈະແລກປ່ຽນຄວາມຄິດຄວາມເຫັນຢ່າງເລິກເຊິ່ງກ່ຽວກັບບັນຫາສຳຄັນຕ່າງໆ ທີ່ກ່ຽວຂ້ອງກັບການພົວພັນລະຫວ່າງຈີນ-ອາເມລິກາ, ລວມເຖິງສັນຕິພາບ ແລະ ການພັດທະນາຂອງໂລກ. ຕອນບ່າຍວັນທີ 12 ພຶດສະພານີ້ ຢູ່ຫໍສະພາປະຊາຊົນຈີນ ທີ່ນະຄອນຫຼວງປັກກິ່ງຂອງຈີນ, ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ພົບປະກັບສົມເດັດ ຮາຈິ ອັລມູຕາດີ ບິນລາ ມົງກຸດລາຊະກຸມານແຫ່ງບຣູໄນ ທີ່ເດີນທາງມາຢ້ຽມຢາມຈີນຢ່າງເປັນທາງການ. ທ່ານ ສີຈິ້ນຜິງ ກ່າວວ່າ ສອງຝ່າຍຄວນຖືການສ້າງຄູ່ຮ່ວມຊະຕາກຳຈີນ-ບຣູໄນເປັນທິດຊີ້ນຳ, ເພີ່ມທະວີການແລກປ່ຽນທາງດ້ານຍຸດທະສາດ, ລົງເລິກການຮ່ວມມືທີ່ຕິດແທດຕົວຈິງ ເພື່ອສຸມກຳລັງທາງບວກຫຼາຍກວ່າເກົ່າເຂົ້າໃນສັນຕິພາບ ແລະ ສະຖຽນລະພາບຂອງພາກພື້ນ ແລະ ຊຸກຍູ້ໃນການຮ່ວມມືຈີນ-ບຣູໄນກ້າວຂຶ້ນສູ່ລະດັບໃໝ່. ສົມເດັດບິນລາສະແດງຄວາມຍິນດີທີ່ຈະຮ່ວມມືກັບຈີນ ເພື່ອຊຸກຍູ້ວິໄສທັດແຫ່ງການສ້າງຄູ່ຮ່ວມຊະຕາກຳ ຕາມທີ່ປະມຸກລັດສອງປະເທດຕົກລົງກັນ, ລົງເລິກການພົວພັນຄູ່ຮ່ວມມືຍຸດທະສາດ, ເພີ່ມທະວີການຮ່ວມມືດ້ານການຄ້າ ແລະ ການລົງທຶນ ເພື່ອສ້າງຄວາມຜາສຸກໃຫ້ແກ່ປະຊາຊົນສອງປະເທດ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ສຳລັບວັນນີ້ໝົດເວລາຂອງການນຳສະເໜີຂ່າວຕ່າງປະເທດ. ພົບກັນໃໝ່ໃນມື້ໜ້າ. ສະບາຍດີ.